ກາບທັກທາຍສະບາຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງເນາະ, ບໍ່ວ່າຈະຢູ່ໃນປະເທດ ຫຼືວ່າຕ່າງປະເທດ ກໍຂໍຕ້ອນຮັບພີ່ນ້ອງທຸກຜູ້ທຸກຄົນເນາະ ເຂົ້າສູ່ຊ່ອງບ່າວແພງລາວເໜືອອີກຄືເກົ່າຄືເດີມກັນເດີພີ່ນ້ອງເນາະ. ເພາະວ່າເຮົາກະຫາຍໜ້າຫາຍຕາກັນ ກະເປັນເວລາຫຼາຍເດືອນຫຼາຍວັນພໍສົມຄວນພີ່ນ້ອງ, ເພາະວ່າແພງກັບເມຍເນາະ ກໍໄດ້ອອກຈາກບ້ານຈາກເຮືອນໄປຫາງານຢູ່ໃນເມືອງຈີນພີ່ນ້ອງ. ເພາະວ່າຊ່ວງໄລຍະນັ້ນກໍເປັນເວລາ 3 ເດືອນເນາະ ທີ່ວ່າແພງກັບເມຍໄດ້ອາໄສຢູ່ໃນເມືອງຈີນ ກໍປາໂທ້ ກໍຄິດຮອດພີ່ນ້ອງ FC ເຮົາແຮງພີ່ນ້ອງ. ແຕ່ເນື່ອງຈາກໜ້າທີ່ວຽກງານຂອງເຮົາເນາະ ກໍບໍ່ຄ່ອຍມີເວລາ ກໍບໍ່ໄດ້ຖ່າຍຄລິບໃຫ້ພີ່ນ້ອງເຮົາໄດ້ເບິ່ງ ເນື່ອງຈາກຢູ່ໃນປະເທດຈີນຄ່ອນຂ້າງທີ່ວ່າຈະປິດຂ່າວພີ່ນ້ອງ ເພາະວ່າບໍ່ໃຫ້ເຮົາເຜີຍແຜ່ລະບົບການເຮັດວຽກຂອງເຂົາເຈົ້າເນາະ, ບໍ່ວ່າຈະເປັນເວລາເຮັດວຽກບໍ່ ຫຼືວ່າຊ່ວງເວລາທີ່ວ່າເຮົາຂ້າມດ່ານຂ້າມແດນລະຫວ່າງປະເທດເນາະ ເຂົາກໍຈະບໍ່ໃຫ້ເຮົາຈັບໂທລະສັບພີ່ນ້ອງ. ຄັນວ່າເຂົາເຈົ້າເຫັນຈັບໂທລະສັບແລ້ວເນາະ ເຂົາກໍຈະຍຶດໂທລະສັບຂອງເຮົາເນາະພີ່ນ້ອງ. ເພາະສະນັ້ນເຮົາກໍບໍ່ໄດ້ຖ່າຍໃຫ້ພີ່ນ້ອງເຮົາໄດ້ເບິ່ງລະບົບການເຮັດວຽກຂອງເຮົາພີ່ນ້ອງ. ກໍມື້ນີ້ເນາະ ເຮົາກໍຊິພາພີ່ນ້ອງເຮົາໄປໃສ່ກັບດັກນົກເນາະ ຫຼືວ່າລອງພີ່ນ້ອງ. ນີ້ກໍຄືບ່ອນເຮົາໃສ່ເຫຍື່ອລໍ້ຂອງເຮົາ ກໍຄືເປັນແມງເມົາພີ່ນ້ອງ. ດຽວຈະໃຫ້ພີ່ນ້ອງເຮົາໄດ້ເບິ່ງນຳກັນເນາະ. ອັນນີ້ເນາະພີ່ນ້ອງ ກໍຄືຮູບຮ່າງລັກສະນະຂອງກັບດັກນົກຂອງເຮົາ ຫຼືວ່າພາສາພື້ນບ້ານເຮົາເອີ້ນວ່າລອງເນາະພີ່ນ້ອງ. ເປັນພູມປັນຍາຊາວບ້ານ ວິຖີຊີວິດຂອງຄົນຊົນເຜົ່າຂະມຸທີ່ວ່າອາໄສຢູ່ໃນຊົນນະບົດຂອງປະເທດລາວພີ່ນ້ອງ. ກໍລັກສະນະກໍປະມານນີ້ເນາະພີ່ນ້ອງ. ແລ້ວກໍເຮົາກໍຊິໃຫ້ພີ່ນ້ອງເຮົາໄດ້ເບິ່ງແມງເມົາພີ່ນ້ອງ. ແມງເມົາກໍຊິເຫັນຫຼາຍທົ່ວໄປເນາະ ຢູ່ໃນບ້ານເຮືອນຂອງພີ່ນ້ອງ FC ເຮົາກໍຊິມີຄືກັນພີ່ນ້ອງ, ແຕ່ວ່າສ່ວນຫຼາຍຈະບໍ່ໃສ່ຫຍັງເນາະພີ່ນ້ອງ. ເຫັນມັນເວລາຝົນຕົກຈັ່ງຊີ້ເນາະ, ຊ່ວງນີ້ຝົນເລີ່ມຕົກແລ້ວເນາະ ກໍເລີ່ມມີ, ແຕ່ວ່າຢູ່ທາງບ້ານບ່າວແພງນີ້ກໍເອົາເປັນເຫຍື່ອລໍ້ໃນການຫາຢູ່ຫາກິນພີ່ນ້ອງ. ເອົາເປັນວ່າຕອນນີ້ເນາະ ແພງກໍຊິພາພີ່ນ້ອງເຮົາໄປໃສ່ ແລ້ວກໍຊິພາພີ່ນ້ອງເຮົາໄປຢາມເບິ່ງເນາະ, ກໍລໍລຸ້ນລໍເບິ່ງນຳກັນວ່າຈະຖືກຫຼືບໍ່ເນາະ, ຄອຍເບິ່ງນຳກັນເລີຍເນາະພີ່ນ້ອງ. ເອົາເນາະພີ່ນ້ອງ ຕອນນີ້ເນາະ ຫຼັງຈາກທີ່ວ່າເຮົາວາງກັບດັກ ຫຼືວ່າໃສ່ລອງເຮົາ ແພງກໍສຳເລັດເປັນທີ່ຮຽບຮ້ອຍເນາະ. ແພງກໍຊິພາພີ່ນ້ອງເຮົາເນາະໄປຢາມເບິ່ງ ເພາະວ່າມື້ກີ້ຕອນໃສ່ກໍບໍ່ໄດ້ຖ່າຍພີ່ນ້ອງ ເພາະວ່າເຮົາມາຄົນດຽວເນາະ, ມີມືກ້ອງ ເຮົາກໍຈຳເປັນຕ້ອງໄດ້ໃສ່ໃຫ້ມັນແລ້ວໄວ ເພາະວ່າຕອນນີ້ກໍເປັນເວລາຕອນແລງແລ້ວເນາະພີ່ນ້ອງ, 3-4 ໂມງແລງ ເຮົາກໍຮີບໃສ່ ຢ້ານບໍ່ທັນເນາະ ຢ້ານຕາເວັນຕົກດິນກ່ອນ. ເພາະວ່າປົກກະຕິເນາະ ລອງເຮົາກໍໃສ່ຢູ່ໃນສອງຕອນເນາະ ກໍຄືເປັນຕອນເຊົ້າ ແລ້ວກໍຕອນແລງເນາະ. ຕອນແລງມັນຈະບໍ່ຄ່ອຍຖືກຫຼາຍປານໃດພີ່ນ້ອງ, ສ່ວນຫຼາຍມັນຈະຖືກຢູ່ໃນຕອນເຊົ້າເນາະ ຊ່ວງນົກມັນຕື່ນເຊົ້າມາເນາະ ມັນຫາຢູ່ຫາກິນເນາະ ມັນເຫັນກັບດັກ ຫຼືວ່າເຫັນລອງຂອງເຮົາ ມັນຈະຖືກເນາະ. ກະຕອນນີ້ກະຊິພາພີ່ນ້ອງເຮົາໄປລໍລຸ້ນເບິ່ງນຳກັນວ່າຈະຖືກຫຼືບໍ່ເນາະ, ເບິ່ງນຳກັນເລີຍພີ່ນ້ອງ. ດຽວນີ້ເນາະພີ່ນ້ອງ ແພງກະຊິພາພີ່ນ້ອງເຮົາໄປຢາມເບິ່ງລອງຂອງເຮົາວ່າຈະຖືກຫຼືບໍ່ເນາະ, ເພາະວ່າເຮົາກະວາງແຖວລຸ່ມພຸ້ນເນາະພີ່ນ້ອງ. ເຫັນບໍ່ ເສັ້ນທາງທີ່ວ່າເຮົາຈະລົງໄປເນາະ, ກະລໍລຸ້ນລໍເບິ່ງນຳກັນວ່າຈະຖືກຫຼືບໍ່ ກັບວິຖີຊີວິດການທຳມາຫາກິນຂອງຄົນລາວເນາະ ທີ່ວ່າອາໄສຢູ່ໃນຊົນນະບົດພີ່ນ້ອງ, ໂດຍສະເພາະກໍຄືຊົນເຜົ່າຂະມຸຂອງເຮົາ ການຫາຢູ່ຫາກິນກະສ່ວນຫຼາຍກະອາໄສຢູ່ໃນທຳມະຊາດເນາະພີ່ນ້ອງ ຕາມລະດູການຈັ່ງຊີ້ເນາະ. ກະຄົນສ່ວນຫຼາຍກະເຄີຍຜ່ານຈຸດນີ້ແລ້ວເນາະ, ແຕ່ວ່າຄົນສ່ວນຫຼາຍອີກຈຳນວນໜຶ່ງກະບໍ່ເຄີຍຮູ້ບໍ່ເຄີຍເຫັນ, ກະຊິພາພີ່ນ້ອງເຮົາໄປເບິ່ງນຳກັນວ່າຈະຖືກຫຼືບໍ່ເນາະ. ເອົາເນາະພີ່ນ້ອງ ຕອນນີ້ຫຼັງຈາກທີ່ວ່າເຮົາຢາມໄປສີ່ຫ້າຫຼັງແລ້ວເນາະ, ກະຕອນນີ້ກະຖືກໂຕໜຶ່ງແລ້ວພີ່ນ້ອງເນາະ ກັບດັກນົກທີ່ວ່າເຮົາໃສ່ ຫຼືວ່າພາສາພື້ນບ້ານເຂົາເອີ້ນວ່າລອງເນາະພີ່ນ້ອງ, ກະເປັນພູມປັນຍາຊາວບ້ານຂອງເຮົາ ກະຖືກແລ້ວໂຕໜຶ່ງເນາະພີ່ນ້ອງ. ເອົາເປັນວ່າຕໍ່ໄປເຮົາກະຊິເອົານົກໃຫ້ອອກເນາະ ແລ້ວກະຊິລໍລຸ້ນເບິ່ງຫຼັງຕໍ່ໄປວ່າຊິຖືກຫຼືບໍ່ເນາະ, ກະລໍຖ້າເບິ່ງນຳກັນພີ່ນ້ອງ. ຕອນນີ້ເນາະພີ່ນ້ອງ ເຮົາກະຍ່າງມາຮອດຫຼັງນີ້ ປ້າ ມັນລັ່ນຢູ່ເນາະພີ່ນ້ອງ, ແຕ່ວ່າມັນບໍ່ໝານບໍ່ຖືກພີ່ນ້ອງ. ລັກສະນະກະປະມານນີ້ເນາະ, ດຽວເຮົາຊິເອົາແມງເມົາຂອງເຮົາມາໃສ່ຕໍ່ເນາະ, ກະລໍຖ້າເບິ່ງຮອບຕໍ່ໄປວ່າຊິຖືກຫຼືບໍ່. ເອົາພີ່ນ້ອງເນາະ ຫຼັງຈາກທີ່ວ່າເຮົາປ່ຽນເຫຍື່ອຫຼັງນັ້ນຮຽບຮ້ອຍ ແລ້ວກະມາເບິ່ງຫຼັງນີ້ ໝານຄືເກົ່າພີ່ນ້ອງນີ້ ຖືກອີກແລ້ວພີ່ນ້ອງເນາະ. ກະຖືວ່າສອງໂຕແລ້ວສຳລັບຕອນແລງໃນມື້ນີ້ເນາະພີ່ນ້ອງ, ເພາະວ່າເຮົາກະມາໃສ່ຕອນແລງ ເພາະວ່າລອງ ຫຼືວ່າກັບດັກນົກຂອງເຮົານີ້ກະໃສ່ຢູ່ໃນສອງຕອນເນາະພີ່ນ້ອງ, ກະຄືຕອນເຊົ້າ ແລ້ວກະຕອນແລງ. ຕອນສວຍເຮົາຈະບໍ່ໃສ່ ເພາະວ່າແມງເມົາຂອງເຮົາມັນຈະບໍ່ບິນເນາະ, ເນື່ອງຈາກມີແສງແດດ ມັນຈະເຮັດໃຫ້ປີກຂອງມັນຫຼົ່ນເນາະ, ແລ້ວກະເຮົາກະໃສ່ຕອນແລງ ແລ້ວກະຕອນເຊົ້າເນາະ. ຕອນນີ້ເຮົາກະຊິຂໍອະນຸຍາດເອົານົກອອກກ່ອນເດີພີ່ນ້ອງ. ເອົາເນາະພີ່ນ້ອງ ຕອນນີ້ແພງກະຊິພາພີ່ນ້ອງເຮົາໄປຢາມລາງຕໍ່ໄປເນາະ ກະບໍ່ຮູ້ວ່າຊິຖືກຫຼືບໍ່ເນາະ ກະລໍລຸ້ນເບິ່ງນຳກັນ ເພາະວ່າມື້ກີ້ກະຖືກແລ້ວສອງໂຕພີ່ນ້ອງ. ພາພີ່ນ້ອງເຮົາມາເບິ່ງລາງນີ້ ບໍ່ຖືກພີ່ນ້ອງເອີຍ. ກັບດັກຂອງເຮົາກະຊິລັກສະນະປະມານນີ້ເນາະພີ່ນ້ອງ. ແມງເມົາກະບິນວີໆຢູ່ເນາະ ນົກເຫັນກະມາຈັບ ແລ້ວກະລັນຖືກເນາະ. ຕອນນີ້ເຮົາກະຊິພາພີ່ນ້ອງເຮົາໄປເບິ່ງນຳກັນຕໍ່ເດີພີ່ນ້ອງ ເພາະວ່າຊ່ວງນີ້ເນາະ ກະເປັນຊ່ວງລະດູຝົນພີ່ນ້ອງ ເປັນຍາມອອກແມງເມົາ ເຮົາກະຈະໃຊ້ໃນການເປັນເຫຍື່ອລໍ້ໃນການຫານົກພີ່ນ້ອງ. ລາງນີ້ກະບໍ່ຖືກ ເຮົາກະຊິພາພີ່ນ້ອງເຮົາໄປຕໍ່ ເພາະເຮົາໃສ່ມື້ກີ້ກະປະມານ 30-40 ລາງເນາະ. ໂອ້ຍ ອັນນີ້ກະບໍ່ຖືກພີ່ນ້ອງ ນີ້ແມງເມົາກະຍັງບິນຢູ່. ມື້ກີ້ເນາະພີ່ນ້ອງ ເຮົາກະຜ່ານໄປກະຫຼາຍລາງເຕີບເນາະ ກະບໍ່ຖືກ. ດຽວເຮົາຊິພາພີ່ນ້ອງເຮົາໄປເລາະເບິ່ງລາງຕໍ່ໄປວ່າຈະຖືກຫຼືບໍ່. ຖືກອີກແລ້ວ ຖືກອີກແລ້ວພີ່ນ້ອງ. ເຫັນບໍ່ພີ່ນ້ອງ ນີ້ໝານໆຢູ່ ແຕ່ວ່າແມງເມົາມັນຍັງບິນຢູ່ເນາະ. ນົກມັນກະຖືກລຽບຮ້ອຍແລ້ວພີ່ນ້ອງ ຕົວທີສາມມາແລ້ວ. ຕອນນີ້ເນາະພີ່ນ້ອງ ເຮົາກະມາຮອດແຄມສວນພີ່ນ້ອງ ເພາະວ່າເຮົາກະໃສ່ກັບດັກນົກຂອງເຮົາຢູ່ໃນແຄມສວນເນາະ ກະລໍຖ້າເບິ່ງວ່າຈະຖືກຫຼືບໍ່ເນາະ. ມາຮອດລາງນີ້ກະບໍ່ຖືກພີ່ນ້ອງ ເຮົາກະຊິວາງກັບດັກນົກ ຫຼືວ່າລອງຂອງເຮົາຕໍ່ເນາະ. ເຮົາກະຊິພາພີ່ນ້ອງເຮົາໄປເບິ່ງລາງຕໍ່ໄປ ແຄມສວນນີ້ວ່າຈະຖືກຫຼືບໍ່ເນາະ ກະຄອຍລຸ້ນເບິ່ງ. ປ້າ ໝານອີກແລ້ວພີ່ນ້ອງ ນີ້ໆ ໂຕໃຫຍ່ເນາະ ໂຕໃຫຍ່ ໂຕໃຫຍ່ພີ່ນ້ອງ. ນີ້ຖືກອີກແລ້ວ ໝານໆໆ ສຳລັບຕອນແລງມື້ນີ້ເນາະ. ເຮົາກະຊິເອົານົກອອກກ່ອນພີ່ນ້ອງ. ເອົາເນາະພີ່ນ້ອງ ເມື່ອເຮົາເອົານົກອອກແລ້ວເນາະ ເຮົາກະຊິວາງກັບດັກ ຫຼືວ່າລອງຂອງເຮົາຕໍ່ໄວ້ນີ້ເນາະ. ເຮົາກະຊິໄປລໍຢາມເບິ່ງແຖວລຸ່ມເນາະ ວ່າຈະຖືກຫຼືບໍ່ເນາະ ຄອຍລຸ້ນຄອຍເບິ່ງນຳກັນພີ່ນ້ອງ. ມາເບິ່ງລາງນີ້ນຳກັນພີ່ນ້ອງ ວ້າ ຖືກນົກນ້ອຍແຮງພີ່ນ້ອງ ນີ້ນົກນ້ອຍ ນີ້ກະຖືວ່າຖືກຢູ່ ຖືກຢູ່ພີ່ນ້ອງ. ນີ້ແຖວລຸ່ມເຮົາກະສັງເກດວ່າຖືກໂຕໜຶ່ງຄືກັນພີ່ນ້ອງ. ລໍລຸ້ນລໍເບິ່ງນຳກັນເນາະ. ຫຼັງຈາກທີ່ເຮົາເອົານົກອອກເນາະ ເຮົາກະຊິພາພີ່ນ້ອງເຮົາໄປເບິ່ງລາງຕໍ່ໄປ ກະໝານຄືເກົ່າພີ່ນ້ອງ. ນີ້ ໂຕນີ້ກະເອົາໃຫຍ່ໜ້ອຍໜຶ່ງພີ່ນ້ອງ. ນົກຫຍັງວະ ສົບແຫຼມແຮງພີ່ນ້ອງ. ນີ້ກະໝານໆຢູ່ເນາະ. ດຽວເຮົາຊິເອົານົກອອກກ່ອນພີ່ນ້ອງ ແລ້ວກະຊິວາງກັບດັກຕໍ່. ເອົາພີ່ນ້ອງ ຕອນນີ້ເນາະ ເຮົາກະຊິພາພີ່ນ້ອງເຮົາໄປຢາມຕໍ່ເນາະ ວ່າຈະຖືກຫຼືບໍ່ເນາະ. ສ່ວນຫຼາຍກະນົກມັນເລີ່ມອອກມາແລ້ວເນາະພີ່ນ້ອງ ເພາະວ່າຕອນແລງມັນຊິອອກມາຫາກິນກ່ອນມັນຊິນອນເນາະພີ່ນ້ອງ. ນີ້ລາງນີ້ກະຖືກຄືເກົ່າພີ່ນ້ອງ. ນີ້ໂຕໃຫຍ່ຢູ່ ໂຕໃຫຍ່ຢູ່ນີ້. ໝານໆໆໆ ພີ່ນ້ອງ. ແລ້ວກະເຮົາກະສັງເກດເບິ່ງລາງລຸ່ມເນາະ ກະເຫັນວ່າຖືກອີກໂຕໜຶ່ງພີ່ນ້ອງ. ດຽວເຮົາຊິເອົາໂຕນີ້ອອກກ່ອນເນາະ ແລ້ວກະຊິພາພີ່ນ້ອງເຮົາໄປເອົາອີກໂຕໜຶ່ງ. ຫຼັງຈາກເນາະພີ່ນ້ອງ ທີ່ວ່າເຮົາເອົານົກອອກແລ້ວ ກະລັກສະນະທີ່ວ່າເຮົາວາງກະຊິປະມານນີ້ເນາະພີ່ນ້ອງ. ດຽວເຮົາຊິພາພີ່ນ້ອງເຮົາໄປເບິ່ງລາງຕໍ່ໄປເລີຍເນາະ ໄປເອົານົກລາງຕໍ່ໄປ ເພາະວ່າເຮົາເຫັນຖືກແລ້ວພີ່ນ້ອງ. ແຖວນີ້ເຮົາໃສ່ກະເປັນທາງທີ່ວ່າກວ້າງສະບາຍເນາະ ເຮົາສາມາດແນມເບິ່ງທາງໄກໄດ້ເນາະພີ່ນ້ອງ. ນີ້ ໂຕນ້ອຍ ໂຕນ້ອຍພີ່ນ້ອງ ອັນນີ້ນະ ນ້ອຍແຮງ ໂຕນ້ອຍເນາະ. ດຽວເຮົາຊິເອົາອອກເລີຍພີ່ນ້ອງ. ປ້າດ ພີ່ນ້ອງເນາະ ເຮົາມາເບິ່ງລາງນີ້ມັນລັນຢູ່ ແຕ່ວ່າມັນບໍ່ຖືກພີ່ນ້ອງ. ນີ້ລັນລ້າໆເນາະພີ່ນ້ອງ. ໂອ້ ເສຍດາຍແຮງພີ່ນ້ອງ. ເຮົາກະຊິວາງຕໍ່ເນາະພີ່ນ້ອງ. ປ້າດ ພີ່ນ້ອງເນາະ ຕອນນີ້ເນາະ ຕອນແລງແລ້ວເນາະ ກະສັງເກດເບິ່ງນົກກະເລີ່ມອອກມາຫາກິນແລ້ວພີ່ນ້ອງ. ນີ້ລາງນີ້ກະຖືກຢູ່ພີ່ນ້ອງເນາະ ໝານໆໆໆ ພີ່ນ້ອງ. ນີ້ຖືກແລ້ວໂຕໜຶ່ງ ໜ້າຈະຖືກດົນແລ້ວເນາະພີ່ນ້ອງ. ເບິ່ງມົດຈົນມາຕອມມັນ. ເອົາເນາະພີ່ນ້ອງເນາະ ຕອນນີ້ເນາະ ຫຼັງຈາກທີ່ວ່າເຮົາຢາມກັບດັກນົກຂອງເຮົາ ຫຼືວ່າລອງຂອງເຮົາເນາະ ກະຖືວ່າສຳເລັດເປັນທີ່ຮຽບຮ້ອຍແລ້ວເນາະພີ່ນ້ອງ. ກະຊິໃຫ້ພີ່ນ້ອງເຮົາໄດ້ເບິ່ງວ່າ ລອບທຳອິດ ຫຼືວ່າລອບແລກແຫກໝານຂອງເຮົາໃນມື້ນີ້ເນາະ ວ່າຈະຖືກຈັກໂຕເນາະ ກະໃຫ້ພີ່ນ້ອງເຮົາເບິ່ງນຳກັນເລີຍເນາະພີ່ນ້ອງ. ຕອນນີ້ເນາະພີ່ນ້ອງ ນົກກະຢູ່ໃນຖົງຂອງເຮົາເປັນທີ່ຮຽບຮ້ອຍແລ້ວເນາະ ສຳລັບຮອບທຳອິດ ຮອບທີໜຶ່ງເນາະ ວ່າ ຈະຖືກຈັກໂຕ ດຽວເຮົາຊິນັບເບິ່ງນຳກັນເນາະພີ່ນ້ອງ. ໜຶ່ງໂຕ ສອງໂຕ ສາມໂຕ ສີ່ໂຕ ຫ້າໂຕ ຫົກໂຕ. ປ້າ ນົກສົບຍາວເນາະພີ່ນ້ອງ ຫົກ ແລ້ວກະເຈັດໂຕ ແປດໂຕ ເກົ້າໂຕ 10 ໂຕ ພໍດີຢູ່ໃນ 11 ໂຕພີ່ນ້ອງເລີຍ ຮອບທຳອິດນະ ກະຖືວ່າຖືກຫຼາຍພໍສົມຄວນພີ່ນ້ອງ. ສຳລັບຮອບທຳອິດກະຈຳນວນ 11 ໂຕພີ່ນ້ອງ ສ່ວນຫຼາຍກະບໍ່ແມ່ນນົກໃຫຍ່ເນາະ ນົກທຳມະດາພີ່ນ້ອງເນາະ. ປີ້ງກິນແຊບໆນຳກັນພີ່ນ້ອງນະ. ຜູ້ໃດມັກກະຢ່າລືມເຂົ້າໄປເບິ່ງຊ່ອງຂອງເຮົາແດ່ເດີ ວິທີທຳມາຫາກິນຂອງຊາວບ້ານເນາະພີ່ນ້ອງ. ເອົາເປັນວ່າຕອນນີ້ເນາະ ເຮົາກະຊິໄດ້ກະກຽມໄປຢາມເບິ່ງຮອບທີສອງເນາະພີ່ນ້ອງ ເພາະວ່າການໃສ່ລອງຊະນິດນີ້ເນາະພີ່ນ້ອງ ເຮົາບໍ່ຈຳເປັນຕ້ອງປະດົນເນາະ ເຮົາຍ່າງໄປຍ່າງມາເນາະ ສ່ວນຫຼາຍມັນຖືກໄວພີ່ນ້ອງ ເພາະວ່າມັນເຫັນນົກ ນົກມັນເຫັນໄວ ເພາະວ່າແມງເມົາຂອງເຮົາມັນບິນຢູ່ຕະຫຼອດເວລາເນາະພີ່ນ້ອງ. ເຮົາກະຊິກະກຽມໄປເບິ່ງຮອບຕໍ່ໄປເນາະ ແລ້ວກະຮອບທີສອງເນາະ ເຮົາກະ ບາງທີເຮົາກະຊິບໍ່ໄດ້ຖ່າຍເນາະພີ່ນ້ອງ ເພາະວ່າເວລາຂອງເຮົາມີໜ້ອຍເນາະ ເຮົາກະຊິຟ້າວໄປຢາມໄປເບິ່ງ ແລ້ວກະລໍຖ້າເບິ່ງຕອນສຸດທ້າຍເນາະ ວ່າຈະຖືກຫຼືບໍ່ເນາະ ກະຄອຍລຸ້ນຄອຍເບິ່ງນຳກັນພີ່ນ້ອງເນາະ ຄອຍສະຫຼຸບເບິ່ງຕອນສຸດທ້າຍນຳກັນພີ່ນ້ອງ. ເອົາເນາະພີ່ນ້ອງ ຕອນນີ້ກະຖືວ່າເປັນເວລາຄ່ອຍຄ່ຳລົງແລງແລ້ວເນາະພີ່ນ້ອງ ເນື່ອງຈາກວ່າມື້ນີ້ເນາະພີ່ນ້ອງ ຟ້າບົດພີ່ນ້ອງ ຟ້າບົດຟ້າຄຶ້ມໝົດມື້ໝົດວັນພີ່ນ້ອງເນາະ. ເຮົາໃສ່ກັບດັກນົກ ຫຼືວ່າໃສ່ລອງຂອງເຮົາ ມັນກະບໍ່ຄ່ອຍຖືກຫຼາຍປານໃດພີ່ນ້ອງເນາະ ເນື່ອງຈາກວ່າຝົນຄືຊິຕົກພີ່ນ້ອງເນາະ. ຊ່ວງນີ້ປ້າ ຈັກເປັນແນວໃດເນາະພີ່ນ້ອງ ໄລຍະ 4-5 ວັນທີ່ຜ່ານມາກະຖືວ່າຟ້າມືດຟ້າຄຶ້ມຢູ່ຕະຫຼອດເວລາພີ່ນ້ອງ. ສະພາບອາກາດທາງບ້ານພີ່ນ້ອງເຮົາເດເນາະ ເປັນຈັ່ງໃດ ກະຢ່າລືມເຂົ້າມາເບິ່ງ ແລ້ວກະຢ່າລືມຄອມເມັນເບິ່ງ ບອກຢູ່ໃນຊ່ອງຂອງເຮົາແດ່ເດີພີ່ນ້ອງ ເພາະວ່າຢູ່ບ້ານບ່າວແພງ ຢູ່ທາງພາກເໜືອຂອງປະເທດລາວ ກະຖືວ່າຝົນຢາກຕົກຕະຫຼອດເວລາພີ່ນ້ອງ ໄປໃສມາໃສກະຄ່ອນຂ້າງລຳບາກພີ່ນ້ອງ ການທຳມາຫາກິນກະຄ່ອນຂ້າງຫຍຸ້ງຍາກລຳບາກເນາະພີ່ນ້ອງ ເພາະວ່າມື້ນີ້ເຮົາໃສ່ລອງ ຄັນວ່າຝົນບໍ່ຕົກຈັ່ງຊີ້ເນາະ ໄປໃສ່ມື້ໃດທີ່ວ່າມັນມີແດດອອກແຈ້ງໆຈັ່ງຊີ້ ຮອດຕອນແລງເນາະ ເວລາຕາເວັນໃກ້ຊິຕົກດິນຕອນນັ້ນເນາະ ນົກຖືກຫຼາຍແຮງພີ່ນ້ອງ. ແຕ່ວ່າມື້ນີ້ເນາະ ຟ້າມືດຟ້າຄຶ້ມພີ່ນ້ອງ ດຽວຊິໃຫ້ພີ່ນ້ອງເຮົາໄດ້ເບິ່ງຜົນງານການໃສ່ລອງ ຫຼືວ່າໃສ່ກັບດັກນົກຂອງເຮົາວ່າຈະຖືກຈັກໂຕເນາະ. ຕາມເຮົານັບເບິ່ງກະຮອດ 20 ໂຕພີ່ນ້ອງ ດຽວຊິໃຫ້ພີ່ນ້ອງເຮົາໄດ້ເບິ່ງ. ອັນນີ້ເນາະພີ່ນ້ອງ ມັນກະຄືຜົນງານທີ່ວ່າເຮົາໃສ່ລອງໃນມື້ນີ້ເນາະພີ່ນ້ອງ ກະໄດ້ນົກຈຳນວນ 20 ໂຕພີ່ນ້ອງນີ້. ສ່ວນຫຼາຍກະນົກບໍ່ໃຫຍ່ປານໃດເນາະ ນົກທຳມະດາ ພໍປີ້ງກິນແຊບໆມື້ແລງເນາະພີ່ນ້ອງນີ້ ຈຳນວນ 20 ໂຕເນາະ. ໃນມື້ນີ້ເນາະພີ່ນ້ອງ ເຮົາກະຊິໄດ້ພາພີ່ນ້ອງເຮົາກັບບ້ານກັບເຮືອນ ເພາະວ່າເບິ່ງຝົນຄືຊິຕົກພີ່ນ້ອງ ຊິໃຫ້ພີ່ນ້ອງສັງເກດເບິ່ງທ້ອງຟ້າເນາະ ກະຄືວ່າມືດຄຶ້ມພີ່ນ້ອງນີ້ ມືດ ບໍ່ໄດ້ເຫັນຕາເວັນໝົດມື້ໝົດວັນພີ່ນ້ອງນີ້. ປ້າ ຄັນວ່າແດດອອກແຈ້ງໆຈັ່ງຊີ້ເນາະ ເຮົາໃສ່ລອງ ມັນກະໜ້າຈະຖືກດີເນາະ ແຕ່ວ່າອັນນີ້ເນື່ອງຈາກວ່າຝົນຄືຊິຕົກເນາະ ອາກາດກະຄ່ອນຂ້າງໜາວແດ່ເນາະ ກະບໍ່ຄ່ອຍຖືກຫຼາຍປານໃດພີ່ນ້ອງ. ກະຕອນແລງມື້ນີ້ກະຖືກຢູ່ໃນ 20 ໂຕ ແລ້ວເຮົາກະຊິໄດ້ເອົາກັບດັກນົກຂອງເຮົາ ເຮົາກະຊິວາງໄວ້ນີ້ເນາະພີ່ນ້ອງ ເຮົາຊິປົດ ແລ້ວກະຊິສຽບໄວ້ບ່ອນເກົ່າຫັ້ນລະພີ່ນ້ອງ. ແລ້ວກະມື້ອື່ນຕອນເຊົ້າເນາະ ເຮົາກະຊິມາໃສ່ຕໍ່ ແລ້ວກະລໍລຸ້ນເບິ່ງໃນມື້ອື່ນເນາະ ວ່າຈະຖືກຫຼາຍຫຼືບໍ່ເນາະ. ສ່ວນຫຼາຍຕອນເຊົ້າມັນຈະຖືກຫຼາຍກວ່າຕອນແລງພີ່ນ້ອງ. ເອົາເນາະພີ່ນ້ອງ ມື້ກີ້ເຮົາກະໃຫ້ພີ່ນ້ອງເຮົາໄດ້ເບິ່ງຜົນງານທີ່ວ່າເຮົາໃສ່ເນາະ ວ່າຖືກກະບໍ່ຫຼາຍເນາະ ຈຳນວນ 20 ໂຕ ສຳລັບຕອນແລງມື້ນີ້ເນາະ. ຄັນວ່າຟ້າແຈ້ງດີ ມັນກະໜ້າຈະຖືກຫຼາຍກວ່ານີ້ເນາະ ແຕ່ວ່າເນື່ອງຈາກຝົນຄືຊິຕົກພີ່ນ້ອງ ຟ້າມືດຟ້າຄຶ້ມຟ້າບົດຈັ່ງຊີ້ ອາກາດມັນບໍ່ຄ່ອຍເປັນໃຈ ກະບໍ່ໄດ້ຖືກຫຼາຍປານໃດ. ເຮົາກະຊິພາພີ່ນ້ອງເຮົາກັບບ້ານກັບເຮືອນພີ່ນ້ອງ. ແລະສຸດທ້າຍນີ້ພີ່ນ້ອງ ແພງກະຂໍຝາກຊ່ອງອີກຄືເກົ່າຄືເດີມກັນເດີພີ່ນ້ອງ ເພາະວ່າຕອນນີ້ແພງກະມີເວລາກັບບ້ານກັບເຮືອນແລ້ວເນາະພີ່ນ້ອງ ເນື່ອງຈາກແພງກະໄດ້ຫາຍໜ້າຫາຍຕາກະ 2-3 ເດືອນພີ່ນ້ອງ ເຮົາກະບໍ່ໄດ້ພໍ້ໜ້າພົບຕາກັນ ເນື່ອງຈາກແພງກັບເມຍກະໄປສູ້ວຽກສູ້ງານພີ່ນ້ອງເນາະ ຫາວຽກຫາງານ ຫາເງິນຫາຄຳມາລ້ຽງຊີບພາຍໃນຄອບຄົວພີ່ນ້ອງ ກະເປັນເວລາ 3 ເດືອນ. ກໍຕອນນີ້ເນາະ ແພງກະໄດ້ກັບມາປະເທດລາວແລ້ວເນາະ ກັບມາບ້ານແລ້ວ ກະຊິໃຫ້ພີ່ນ້ອງເຮົາໄດ້ເບິ່ງຕິດຕາມຜົນງານຂອງເຮົາໄປເລື້ອຍໆເນາະພີ່ນ້ອງ ເພື່ອ ພື່ອເປັນການສະໜັບສະໜູນຊ່ອງຂອງເຮົາ ກໍຢ່າລືມເຂົ້າໄປເບິ່ງ ແລະກໍຢ່າລືມກົດໄລ ກົດແຊ ກົດຕິດຕາມພີ່ນ້ອງເນາະ. ຢ່າລືມກົດຕິດຕາມຊ່ອງຂອງເຮົາແດ່ເດີພີ່ນ້ອງ ເພື່ອໃຫ້ມີກຳລັງໃຈໃນການເຮັດຄລິບແບບນີ້ຕໍ່ໆໄປພີ່ນ້ອງ. ພົບກັນໃໝ່ຢູ່ໃນຄລິບໜ້າ. ສຳລັບມື້ນີ້ແພງກໍຕ້ອງຂໍກ່າວຄຳວ່າ ສະບາຍດີພີ່ນ້ອງ.